ຖາມອີກໜ້ອຍໜຶ່ງແດ່ ຢາກໄດ້ຢູ່ບໍ່? ຢາກໄດ້ຜົວໃໝ່ຢູ່ບໍ່? ຖາມຕົງໆ. ບໍ່ຄິດ. ຍັງບໍ່ທັນຄິດຊ້ຳເນາະ. ໂດຍ. ມັນເປັນແນວໃດຄືວ່າແນວນັ້ນ? ຄືວ່າບໍ່ຢາກໄດ້? ຢ້ານ ຢ້ານຄືມັນເປັນແນວນີ້ແຫຼະ. ຢ້ານເຂົາບໍ່ໄດ້ຮັກບໍ່ໄດ້ແພງເຮົາເດ້. ເຮົາກໍຢ້ານມີແມ່ຍ່າສັກໜ້ອຍ ຢ້ານໄປໝົດເລີຍ. ຢ້ານພໍ້ຄືຜູ້ເກົ່ານີ້. ໂດຍ. ຄັນວ່າພໍ້ມັນດີກວ່າເກົ່ານັ້ນກໍຢາກໄດ້ຢູ່ເນາະ ຄວາມໝາຍວ່າ. ແຕ່ຢ້ານມັນບໍ່ພໍ້ຕິ ມັນບໍ່ພໍ້ຄົນດຽວນີ້. ເອີຍ. ຢ້ານແຫຼະ ຢູ່ຜູ້ດຽວນີ້ແຫຼະ ສະບາຍໃຈ. ຄັນເພິ່ນຮັບລູກເຮົາໄດ້ ຫຍັງໄດ້ກໍໄຄແນ່ເນາະ ໂດຍ ມາລ້ຽງລູກຊ່ອຍກັນອີ່ຫຍັງກັນນັ້ນນະ. ອັນນີ້ເງິນທອງເຈົ້າຊິເຮັດແນວໃດ ມັນຈັ່ງຊິພໍມີໃຊ້ມີຈ່າຍບາດນີ້ສາວ? ກໍເກັບຜັກໄປຂາຍ. ໄປຂາຍຜັກຢູ່ບໍ່? ໂດຍ ຫາໜໍ່ໄມ້ຂາຍ. ໄປແລ້ວບໍ່ປີນີ້? ບໍ່ ມື້ນີ້ຄາດອງ. ໄປຂາຍດອງແລ້ວ? ຄາວຽກດອງ. ຄາວຽກດອງ. ມື້ໃດເຈົ້າໄປ? ໄປຕະຫຼອດ. ໄປຂາຍຢູ່ໃສ? ຂາຍຢູ່ຕະຫຼາດບ້ານດົງ. ໄປພີ່ນ້ອງ ສະບາຍດີເດີ ກາບທັກທາຍສະບາຍດີເນາະ. ຕອນນີ້ບ່າວລີກໍຢູ່ເຮືອນນ້ອງ ຍັງຢູ່ເຮືອນນ້ອງໄຊພີ່ນ້ອງເອີຍ ມາຫານ້ອງຄົນໜຶ່ງກ່ອນ ທີ່ບ່າວລີຖ່າຍຄລິບລາວໃນຫຼາຍມື້ກ່ອນໆ ຄືລາວ ນ້ອງເພິ່ນນັ້ນຊື່ສາວເພັດ ຊື່ນ້ອງເພັດເນາະ ສາວເພັດ ອາຍຸຄືວ່າ 20 ປີບໍ ລາວເລີກກັບຜົວ ເລີກກັບຜົວແລ້ວມາອາໄສຢູ່ເຮືອນນີ້ ຢູ່ເຮືອນເກົ່ານ້ອງໄຊນີ້ ຢູ່ເຮືອນໄຜ່ນີ້ ເຮືອນນ້ອຍໆນີ້ພີ່ນ້ອງ ເພາະວ່າເພິ່ນບໍ່ມີທີ່ພັກອາໄສ ເລີຍມາຂໍຢູ່ເຮືອນນ້ອງໄຊນີ້ ເພິ່ນປະກັບຜົວ ແລ້ວມີລູກນ້ອຍຜູ້ໜຶ່ງວ່າຊັ້ນ ຍັງເປັນສາວຢູ່ເດ້ພີ່ນ້ອງ. ບ່າວລີຖ່າຍຄລິບລົງໄປໃນຮອບກ່ອນໆ ແລ້ວກໍມີບັນດາພໍ່ແມ່ພີ່ນ້ອງຫຼາຍຄົນເນາະ ທັງຜູ້ເສດ ຜູ້ບ່າວ ຜູ້ແພ້ວຫຍັງ ກໍຖືກເພິ່ນໃຫ້ຄວາມສົນໃຈ ແລ້ວກໍຕິດຕາມນ້ອງເພິ່ນ ເພິ່ນວ່າມີໂອກາດກໍມາຢາມນ້ອງເພິ່ນແດ່ເດີວ່າຊັ້ນ. ໄປ ມື້ນີ້ບ່າວລີມາລະ ມີໂອກາດລະ ມາຢາມນ້ອງສາວເພິ່ນກ່ອນ ຢູ່ກິນແນວໃດເນາະ ຢູ່ກັບລູກສາວວ່າຊັ້ນ ລູກສາວ ລູກຊາຍ ລູກຊາຍເນາະ ອ້າຍກໍລືມ. ນີ້ລາວຢູ່ນີ້ແຫຼະພີ່ນ້ອງເອີຍ ຢູ່ເຮືອນຄົວ ຫຼືເຮືອນໄຜ່ ຢູ່ນຳກັນນີ້ແຫຼະ ເຮືອນນ້ອງໄຊ. ສະບາຍດີເດີນ້ອງເດີ ເຕັ້ນບໍ່? ໂຍກ ເອີຍ ແທ້ບໍ່? ແມ່ນບໍ່? ເຕັ້ນບໍ່ເປັນ. ຮຶບ ໃສ ຢູ່ໃສ ຢູ່ໃສ? ສະບາຍດີ. ໂອ້ ຕາຍ ລູກນອນບໍ່ມື້ນີ້? ລູກນອນແຫຼະ ຢູ່ຂ້າງບົນ. ໃຄຢູ່ ຂໍໂທດເດີ. ເຈົ້າບັກຫຳ ໄປຫຼິ້ນນຳນ້ອງໄປ ໄປຫຼິ້ນນຳນ້ອງ ໃຄເລີຍ. ໃຄນີ້ມີໝູ່ນີ້. ບໍ່ຮ້ອນບໍ່ເຮີ້ຍ? ເຮີ້ຍ ຜູ້ນີ້ແຮ່ງໃສ່ເສື້ອໜັງ. ໂອ້ຍ ເຈົ້າກໍໄດ້ ໂອ້ ຜິວ ບໍ່ແມ່ນ ໂອ້ ຜິວ ບໍ່ມີເສື້ອຊິໃສ່. ແມ່ນບໍ່? ບໍ່ໄດ້ຊັກ ບໍ່ໄດ້ຊັກ. ຄືວ່າແລ້ວບໍ່ຢູ່ສອງອັນນັ້ນແຫຼະເນາະ. ເອົາໃຫ້ ເອົາໃສ່ລະ. ເຈົ້າໄປຖ້າອ້າຍຢູ່ຮ້ານບໍ່ລະ ຫຼືວ່າຢູ່ນຳກັນ? ໃຜ? ເຈົ້າ ເຈົ້າຊິໄປຖ້າອ້າຍຢູ່ພຸ້ນບໍ່ ຫຼືຊິຢູ່ນຳອ້າຍນີ້? ຢູ່ນີ້ກໍໄດ້. ໂອເຄ. ວ່າຊິນັ່ງນີ້ ເຂົາເບິ່ງກ້ອງໃຫ້ກໍໄດ້. ຮະ? ເຂົາເບິ່ງກ້ອງໃຫ້ກໍໄດ້ ຄັນວ່າຊິນັ່ງ ເບິ່ງກ້ອງໃຫ້. ກໍໄດ້ຄືກັນ ມາ ເພາະວ່ານ້າບ່າວຢາກເຂົ້າກ້ອງແດ່ ເພາະວ່າດຽວ AI ເພິ່ນຊິຕວດຈັບອີກ. ກໍໄດ້ແຫຼະຕິ ບໍ່ ເບິ່ງກ່ອນເດີ ຄັກແນ່ບໍ່? ເປັນຕາກ້ອງໃຫ້ໄດ້ຄັກໆນະ. ບໍ່ໄດ້ຈະ ເບິ່ງໃຫ້ຊື່ໆ. ວ່າແລ້ວໃຫ້ເບິ່ງໃຫ້ຊື່ ໆ ຄັນມັນຂີ້ຮ້າຍເຮົາຊິບອກ. ເອົາເບິ່ງກໍເບິ່ງ ເອົາ ຢ່າໃຫ້ມັນເຫັນພຸງອ້າຍແຄ່ນັ້ນແຫຼະ. ເຮັດຈັ່ງໃດ ຄັນວ່າຊິໂພ້ ຮະ? ເຮັດຈັ່ງໃດຄັນວ່າຊິໂພ້ນະ? ໂອເຄ ເຫັນບໍ່? ໂອເຄ very good. ຖ້ວມຫົວເບິດເລີຍບໍ່? ເຫັນເບິດສອງເນາະ. ເຫັນເບິດສອງ ໂອເຄ very good. ອັນນັ້ນກໍຖອຍໄປອີກໜ້ອຍໜຶ່ງກໍໄດ້ ຖອຍໄປອີກ. ໂອເຄ ສັກແລ້ວ ເຫັນຮອດຂາແລ້ວນະ. ເຫັນຮອດຂາກໍເຫັນ. ບໍ່ ຮ້ອນພີ່ນ້ອງເອີຍ. ນີ້ຂອງຝາກເດີ ຝາກມາຝາກເດີ. ມີແພ ແພຜ້າເຊັດໂຕ ເຂົ້າຕົ້ມຂະໜົມ. ຂອບໃຈ. ເອົາໄວ້ທາງຫຼັງກ່ອນກໍໄດ້. ຈັກອົງສານີ້ບ້ານເຈົ້າ? ປ້າ ຮ້ອນເກີນ. ອັນນ່າ ພໍຢູ່ຢູ່ບໍ່? ເປັນຈັ່ງໃດ? ກໍຈັກຊິເວົ້າແຫຼະ ບໍ່ມີແນວຊິເວົ້າ. ບໍ່ມີແນວຊິເວົ້າ. ໄປເມືອຊະໄຊ. ລາວວ່າບໍ່ມີແນວຊິເວົ້າ ບໍ່ຈັກຄຳເວົ້າຄຳວ່າ ບໍ່ຈັກຊິວ່າແນວໃດເນາະ. ຈັກມື້ແລ້ວຢູ່ນີ້? ຢູ່ນີ້ ໂດຍ 3 ເດືອນ. 3 ເດືອນແລ້ວ. ໂດຍ. ໂຕຄົງເຕີບແລ້ວເດ້ນີ້ພີ່ນ້ອງເອີຍເນາະ. ເຈົ້ານອນຢູ່ນີ້ບໍ່? ໂດຍ. ບາງມື້ເຮົາກໍມານອນນຳລາວ ບາງມື້ກໍບໍ່ໄດ້ນອນ. ບາງມື້ກໍມານອນນຳລາວ. ໂດຍ. ເພາະວ່າລາວນີ້ຄາລູກນ້ອຍ ຊິໄປເຮັດວຽກເຮັດງານກໍໄປບໍ່ໄດ້ ມັນກໍລຳບາກລຳບົນ. ກິນເຂົ້າກັບຫຍັງມື້ນີ້? ບໍ່ມີອາຫານກິນ. ບໍ່ມີອາຫານກິນຊ້ຳ. ເລີຍຢາຈູ. ແຕ່ວ່າເຂົ້າເຈົ້າຍັງຢູ່ບໍ່ສາວ? ຍັງໜ້ອຍດຽວ. ເຂົ້າກໍຍັງໜ້ອຍດຽວບາດນີ້. ເງິນເດ ຍັງຢູ່ບໍ່ເງິນ? ບໍ່ມີ. ເງິນແຮງບໍ່ມີເລີຍ. ລູກກໍກິນຂະໜົມຄູ່ມື້ເນາະ. ໂດຍ. ເຮັດແນວໃດບາດນີ້? ເຈົ້ານະຊື່ສາວເພັດເດ້ເນາະ ຊື່ນ້ອງເພັດ. ຈັກປີເກາະ? ຂ້ອຍລືມ. 20 ປີ. 20 ປີ. ພີ່ນ້ອງ ລາວຫັ້ນປະກັບຜົວ ປະກັບຜົວແຫຼະ ມາຢູ່ພີ້ ມາຢູ່ 2-3 ເດືອນແຫຼະ ພີ່ນ້ອງ 3 ເດືອນ. ກໍເຮັດຢູ່ເຮັດກິນຢູ່ນີ້ ໜຶ້ງເຂົ້າໜຶ້ງນ້ຳຢູ່ນີ້ເນາະ. ໂດຍ. ມີຫຍັງລະ ຢາກກະຊິບກັນແຫຼະ ຄືຫຍັງແຫຼະ ວ່າ ມີຫຍັງ ພູດມາ. ບໍ່ມີຫຍັງ. ບໍ່ມີຫຍັງ. ເປັນຫຍັງອັນນີ້? ມັນຄືຫຍັງລະ? ສົ້ມອັນນັ້ນ ຜັກຫອມ. ຕິດກະໂຕກ ຫອມ ພີ່ນ້ອງເອີຍ. ແມ່ເຈົ້າໄປໃສຊະ? ແມ່ຢູ່ຕະຫຼາງ. ແມ່ຢູ່ຕະຫຼາງ. ເອົາລະ ບໍ່ໄດ້ມີພັດລົມພັດຫຍັງບໍ່ ອັນນີ້ຢູ່ນີ້ກໍໄດ້? ບໍ່ມີ. ປາໂທ້ ໃສເອີຍ ນອນກາງຄືນຈົນຊິຕາຍ ຂ້ອຍນອນຢູ່ນີ້. ບໍ່? ແຕ່ວ່າໄຟນີ້ຍັງມີຢູ່ ໄຟນີ້ເນາະ? ມີ. ອຸ້ຍ ກະບາບ. ເຈົ້າເຮັດແນວໃດນອນ ວີລູກເບິດຄືນໄປຈັກນີ້ບໍ່? ໂດຍ. ລູກລາວ ຍຸງເບິ່ງລາວ ໄຫ້ໆນີ້ ຄັນເຮົາຢຸດວີລາວກໍໄຫ້. ບໍ່ ມັນຮ້ອນເນາະ ປົກກະຕິເດ້ເດັກນ້ອຍ ເຫັນບໍ່? ດຽວນັ່ງຢູ່ ບໍລີນັ່ງຢູ່ນີ້ກໍເຫັນບໍ່ ພີ່ນ້ອງເອີຍ ເພື່ອພາກໆ ແຕກພາກໆເລີຍ. ຕໍ່ ແມ່ເຈົ້ານອນຢູ່ໃສ? ນອນຢູ່ພຸ້ນບໍ່ ຫຼືນອນນຳກັນ? ແມ່ເຈົ້ານະ ແມ່ເຈົ້ານອນຢູ່ໃສ? ລາວນອນທາງພຸ້ນ. ນອນທາງພຸ້ນ. ມັນຮົ່ວຫຼາຍ ຝົນຕົກແລ້ວກໍຂ້ອຍພາລູກມານອນຢູ່ນີ້ນະ. ຢູ່ພຸ້ນກໍຮົ່ວຄືກັນບໍ່? ໂດຍ. ຢູ່ນີ້ບໍ່ຮົ່ວບໍ່ໄຊ? ບໍ່ໄດ້ຮົ່ວປານໃດ. ຮົ່ວຢູ່ ແຕ່ກໍບໍ່ໄດ້ປານໃດ. ເຮືອນຄົວກໍຊິໄຄກວ່ານີ້ ກໍເຮືອນຕາກເບິດກະທຶກນີ້. ບໍ່ວ່າບໍ່ປານໃດ ປານແຫຼະ. ຝົນສາດມັນນີ້ໝົດເລີຍ. ເຮົາເຄີຍຢູ່ເຮືອນນີ້ນະ. ເຮືອນຝັ່ງຢູ່ພຸ້ນກໍຮົ່ວ. ລຳບາກລຳບົນແລ້ວພີ່ນ້ອງ ເຮັດຈັ່ງໃດຢູ່ກັນໄປແບບນີ້. ລຳພັງລາວຜູ້ດຽວນີ້ກໍພໍແຮງແລ້ວ ພັດຄາລູກນ້ອຍອີກບາດ ຈັກຊິເຮັດແນວໃດເນາະ. ຍາມໃດຊິໄປເຮັດວຽກເຮັດງານໄດ້? ເດັກໃຫຍ່ພຸ້ນແຫຼະເນາະ. ຍາມລູກກໍເອົາຜົວ ເອົາເມຍພຸ້ນແຫຼະ ຈຶ່ງໄປໄດ້. ວ້າ ມັນຊິເອົາ ແມ່ເຖົ້າຫຼັງກົມເລີຍຈັ່ງໃດ. ມັນຊິໄຫວບໍ່ ເຫັນວ່າກໍໄດ້. ຕັດໃຈຂາດຄັກແນ່ແລ້ວເນາະ ກັບຜົວຜູ້ເກົ່າແລ້ວເນາະ. ໂດຍ ຈັ່ງໃດກໍບໍ່ໄປແລ້ວ ບໍ່ ຢ່າແລ້ວ. ຢ່າ. ຂາດເລີຍນະ ເອົາ ລາວເອົາເມຍແລ້ວບໍ່ຕອນນີ້? ຈັກ ບໍ່ຮູ້ ບໍ່ໄດ້ໂທຖາມ ບໍ່ໄດ້ຂ່າວເລີຍເນາະ. ໂດຍ. ປູ່ຍ່າທາງນັ້ນກໍບໍ່ໄດ້ມາເບິ່ງຫຼານເບິ່ງນີ້ເລີຍບໍ່? ທັງພໍ່ແມ່ເພິ່ນ ໄປເອົາອັນລາວໄປຢູ່ມື້ໜຶ່ງ ແຕ່ລາວບໍ່ຢູ່ ແລ້ວເຂົາກໍມາສົ່ງຄືນ. ເຄີຍມາເອົາ? ພໍ່ລາວມາເອົາ. ເອີ ຫຼັງຈາກເຈົ້າເລີກກັນແລ້ວຫັ້ນໃດ໋? ອໍ ແຕ່ດົນແລ້ວ. ດຽວນີ້ບໍ່ໄດ້ມາ. ຂໍໂທດ ຜູ້ຜົວເຈົ້ານັ້ນມາເອົາລູກ. ໂດຍ. ຊິເອົາໄປຢູ່ເລີຍບໍ່ ຫຼືຈັ່ງໃດ? ໄປຢູ່ອັນນັ້ນ ໄປຫຼິ້ນຊື່ໆ ໄປຫຼິ້ນຊື່ມື້ດຽວ ແຕ່ລາວບໍ່ຢູ່ ລາວກໍມາສົ່ງຄືນ. ໂດຍ ໂດຍ. ລູກຂ້ອຍບໍ່ຢູ່ ຕິດຂ້ອຍແຮງ. ນຳພໍ່ກໍບໍ່ຢູ່ເລີຍ. ຄວາມໝາຍວ່າເພິ່ນຄ້າຍໆ ກໍຈະເອົາລູກໄປຫຼິ້ນເຮືອນຫຼິ້ນຊານຫັ້ນແຫຼະ ແລ້ວກໍຊິມາສົ່ງແມ່ນບໍ່? ໂດຍ. ແຕ່ວ່າໄປແລ້ວບໍ່ຢູ່ບັດນີ້ ບໍ່ຢູ່ ໃຫ້. ກໍບະ ກໍບອກ ລາວໄປເອົາກໍແຕ່ດົນແລ້ວ ດຽວນີ້ກໍບໍ່ໄດ້ມາ. ຂ້ອຍກໍຢາກລືມແຫຼະ ຖາມ ຈັກຖາມລາວຫຍັງແດ່ມື້ນັ້ນ. ເຈົ້າໄດ້ແຕ່ງການແຕ່ງງານກັນຄັກແນ່ແລ້ວເນາະ ກັບຜົວເນາະ? ໂດຍ. ຢູ່ນຳກັນຈັກປີຕອນນັ້ນ? 6 ປີ. 6 ປີພຸ້ນ ແລ້ວໄດ້ລູກຜູ້ໜຶ່ງ ແລະ ຄ່າດອງຄ່າຫຍັງກໍເພິ່ນຍື່ນໃຫ້ເບິດຄັກແນ່ແລ້ວບໍ່? ເພິ່ນໃຫ້ເບິດແລ້ວຕິ? ໂດຍ ໝົດແລ້ວ. ຄ່າດອງເຈົ້າເທົ່າໃດຕອນນັ້ນ? 7 ລ້ານ. 7 ລ້ານ. ໂດຍ. 7 ລ້ານນີ້ໃຫ້ເບິດເລີຍບໍ່? ລວມໝົດ ທັງໝົດຫັ້ນ 12 ລ້ານ ກັບອັນນັ້ນ ຊີ້ນໝູ ຊີ້ນອັນນັ້ນ ຊີ້ນງົວຫັ້ນ ລວມກັນທັງໝົດເລີຍ 12 ລ້ານຕອນນັ້ນ. ງົວ ເປັດ ໄກ່ ທັງໝົດຢູ່ຫັ້ນໝົດ ລວມໝົດ ແບບເພິ່ນໃຫ້ນັ້ນລະກໍແລ້ວເລີຍນະ ແບບແລ້ວແຕ່ແມ່ເຈົ້າສາວເລີຍ ຖ້າເງິນນະບໍ່ຄົບກໍແລ້ວແຕ່. 12 ລ້ານ. ໂດຍ. ອັນຜົວເຈົ້າຫັ້ນເອົາເງິນມາໃຫ້ທາງເຈົ້ານັ້ນ 12 ລ້ານ. ໂດຍ. ມາໃຫ້ເບິດເລີຍ. ໂດຍ. ແລ້ວກະທັງງົວທັງໝູ ເຫັດເປັດໄກ່ແລ້ວແຕ່. ບໍ່ ເຂົາຫາຢູ່ ແຕ່ເງິນໂຕນັ້ນໝົດແຫຼະ ເງິນ 12 ລ້ານໝົດ ເຂົາລວມນຳກັນເລີຍເດ້. ໄປອຳໄປແລ້ວແຕ່ນີ້ ໃຫ້ພໍ່ເຖົ້າອີກ 2 ລ້ານ ພໍ່ເຖົ້າເປັນອັນນັ້ນເດ້ ເປັນຜູ້ໃຫຍ່. ໂດຍ. ເປັນເຈົ້າໂຄດຕິເພິ່ນວ່າ. ເອີ ມີຄຳບໍ່? ບໍ່ມີຄຳໄດ້ຢູ່ພີ້ເນາະ. ບໍ່ມີທອງ. 12 ລ້ານນີ້ປະມານ 20,000 ປະມານ 20,000 ບາດ ເກືອບໆ ປະມານນີ້ແຫຼະ ໄລ່ຄ່າວໆ. ຄົບກັນດົນບໍ່? 2 ເດືອນ. ຄົບກັນ 2 ເດືອນ ເຫັນກັນຢູ່ໃສ? ລາວໄປຫຼິ້ນ ລາວໄປຫຼິ້ນຢູ່ເຮືອນເຈົ້າ? ໂດຍ. ແລ້ວກໍມັກຮັກກັນຕິ? ໂດຍ. ໄປຢູ່ນຳກັນຮອດ 5-6 ປີ ພີ່ນ້ອງ ປະກັນອາດຫຼາດ ເດີ ປະກັນຍ້ອນເລື່ອງເຫດຜົນວ່າ ຜົວຫາເງິນແລ້ວບໍ່ຄ່ອຍໃຫ້ເຈົ້າເນາະ ຕາມເຈົ້າເລົ່າໃຫ້ຂ້ອຍຟັງ ຕາມທີ່ບໍລີພໍຈື່ໄດ້ແດ່ນະ ບໍ່ເບິ່ງແຍງລູກເມຍຫັ້ນແຫຼະ ເອົາວ່າຊັ້ນຊະ ກໍຍັງ ໄປໃຫ້ແມ່ເກັບ ແຕ່ບໍ່ໄດ້ບອກຊ້ຳ ໃຫ້ແມ່ເກັບກໍບອກກັນແດ່ ວ່າຊັ້ນ. ບໍ່ໄດ້ບອກກັນເລີຍ. ມີແຕ່ເອົາອັນນັ້ນຫຼັກໃຫ້ແມ່ ຫຼັກໃຫ້. ເພິ່ນຫາເງິນມາໄດ້ແລ້ວມີແຕ່ໃຫ້ໄປໃຫ້ແມ່ເພິ່ນເກັບເບິດ ຊັ້ນຊະ. ບໍ່ໄດ້ບອກຊ້ຳ. ບໍ່ໄດ້ບອກຊ້ຳ. ຖ້າເຮົາຮູ້ ເຮົາກໍຮູ້ເອງນະ ໄດ້ຍິນແຕ່ປາກອັນແຖວບ້ານເຂົາອີກເວົ້າ. ເຮົາຜູ້ເປັນເມຍບໍ່ຮູ້ວ່າລາວໄດ້ເງິນເດືອນເທົ່າໃດເທົ່າໃດ. ໃຫ້ເຈົ້ານີ້ເລັກນ້ອຍ ປະມານ 100,000 200,000 ນີ້. ຕໍ່ເດືອນນີ້ບໍ່? ໂດຍ. ຊິຢູ່ແນວໃດພີ່ນ້ອງເອີຍເນາະ. ກໍລຳບາກຄືວ່າແຫຼະ ໃຫ້ຜົວໃຫ້ເມຍເດືອນລະແສນສອງແສນ ລາວເກັບເທົ່າໃດລາວ? ເງິນເດືອນລາວເທົ່າໃດຈັກວ່າ? ແຕ່ກໍຫຼັກລ້ານແມ່ນບໍ່? ໂດຍ. ປະມານນັ້ນ. ແລກໆລາວກໍໃຫ້ເຈົ້າຢູ່ບໍ່? ກໍຄືນ. ບໍ່ ໄປຢູ່ນຳກັນແລກໆຫັ້ນນະ ໄປແຕ່ງງານແລ້ວຢູ່ນຳກັນຫັ້ນນະ. ແຕ່ກີ້ແຮງກະເດັກກວ່ານີ້ອີກ. ເອົ້າ ຂ້ອຍອົດທົນ ຂ້ອຍຄິດວ່າມື້ໜຶ່ງລາວຊິປ່ຽນແປງເດ້. ຂ້ອຍອົດຮອດມື້ນີ້ກໍຍັງຄືເກົ່າ ກໍແລ້ວແຫຼະ ຢ່າແຫຼະ ເພາະວ່າຂ້ອຍເມື່ອຍເລີຍ. ເອົາ ແລກໆກໍເປັນເລີຍບໍ່? ບໍ່ໄດ້ຮູ້ ບໍ່ໄດ້ ເອົ້າ ສ້າງ ແຕ່ທຳອິດເລີຍ. ເອົາ ສ່ວນຫຼາຍຄົນເຮົານີ້ມັນຢູ່ນຳກັນໄປດົນພຸ້ນ ມັນຈັ່ງຊິອອກລາຍເດ້ ແມ່ນລະວະ? ໂດຍ. ຢູ່ນຳກັນແລກໆນີ້ດີ ຖ້າຂ້ອຍຖາມມາສ່ວນຫຼາຍເດ້ ແລກໆນີ້ດີເບິດທຸກຢ່າງ ແຕ່ພໍເຫິງໄປ ເຫິງໄປກໍເລີ່ມປ່ຽນໄປຫັ້ນນະ. ບໍ່ໄດ້ດີ ແຕ່ວ່າອັນນີ້ແຫຼະ ທຳອິດແຕ່ເດີມເລີຍ ບໍ່ໄດ້ດີເລີຍ. ອັນນັ້ນ ລາວໄປຫຼິ້ນຕອນຂ້ອຍເອົາກັນໃໝ່ ລາວໄປຫຼິ້ນ ໄດ້ຍິນໝູ່ເວົ້າຫຍັງກະເມືອແລ້ວກະດ່າຂ້ອຍ ແຕ່ຂ້ອຍນີ້ແຫຼະ ແຕ່ຂ້ອຍຍັງອົດ ເພາະວ່າໄດ້ລູກອັນນັ້ນສອງສາມຄົນແລ້ວລາວຊິປ່ຽນແປງ ຜົວເກົ່າອີກ ຢ່າ ລາວກໍວ່າຂ້ອຍເມື່ອຍແລ້ວ. ຈັກຊິເວົ້າແນວໃດກັບຄົນແນວນີ້. ເອົາ ແຕ່ຕອນຈີບກັນເຈົ້າຈັກຢູ່ບໍ່? ວ່າ 2 ເດືອນຊື່ໆ ກໍບໍ່ຮູ້ນິໄສໃຜນິໄສ. ເຮົາໃຈຮ້ອນໂພດເນາະ. ໂດຍ. ຄັນວ່າຄົບກັນດົນນັ້ນໜ້າຊິຈັກຢູ່ເນາະ. ໜ້າຊິຈັກຢູ່. ຄົບກັນເປັນປີ ຄືຊິຮູ້ຢູ່ນິໄສ. ອັນນີ້ເຮົາໃຈຮ້ອນໜ້ອຍໜຶ່ງ. ຄັນວ່າເຮົາໄປດົນແລ້ວອາດຈະມີໂອກາດ ຄືໃນໜັງເຂົາເຈົ້າຫຼິ້ນໃຫ້ເບິ່ງເດ້ ຈະໄປໄດ້ໄປກິນເຂົ້ານຳກັນເນາະ. ໂດຍ. ນັ້ນແຫຼະ ຄຸຍກັນ ບາງຄົນກໍໃຫ້ຜູ້ສາວຈ່າຍກໍມີເດ້ ເຫັນບໍ່? ໜຽວ ບາງທີກໍຄົນລະເຄິ່ງ ອີ່ຫຍັງຊີ້ນະ. ເຂົາເຈົ້າຍົກເຮັດຕົວຢ່າງໃຫ້ເບິ່ງຫຼາຍຢູ່ ແລ້ວບັດນີ້ແຫຼະ ລາວນີ້ພັດບໍ່ມີໂອກາດ. ກໍເຂົ້າໃຈຢູ່ດອກ ເພາະວ່າ ບາງທີກໍເຮົາເຫັນຕົວຕົນລາວ ເຫັນ ຖ້າເຮົາຄົບກັນດົນເດ້. ເຈົ້າກໍຊິບໍ່ເອົາ ຄັນຮູ້ເນາະ. ແຕ່ມັນກໍເວົ້າຍາກເນາະ ບາງຄົນຄັນມັນໄດ້ຮັກກັນນະເດ້ ບາງຄົນກໍຮູ້ຢູ່ວ່າບໍ່ດີ ແຕ່ກໍເອົາ ບາງຄົນກໍຫັ້ນນະ. ແຕ່ຢ່າງໜ້ອຍເຮົາກໍຮູ້ແລ້ວລະດັບໜຶ່ງແລ້ວ ຊິໄດ້ເຜື່ອໃຈໄວ້ນີ້ນະ. ເພາະວ່າບາງຄົນກໍແລກໆມາຢູ່ນຳກັນກໍບໍ່ດີກໍມີ ແຕ່ວ່າພໍນານໄປກໍປ່ຽນແປງນະ. ຂ້ອຍກໍຄິດວ່າມັນຊິເປັນແນວນັ້ນແຫຼະ ແຕ່ສຸດທ້າຍມັນບໍ່ໄດ້ເປັນ. ດຽວຢູ່ຂ້າງຫຼັງພີ້ກໍໄດ້ ຢ້ານໂທລະສັບຮ້ອນເດ້ ໄປຄຸຍກັບລາວເພິ່ນໜ້ອຍກໍໄດ້. ລູກລາວກໍໄຫ້ອີກພີ່ນ້ອງເອີຍ. ໂອເຄ ມານີ້ເລີຍ ຄືລາວເອງກັບເຈົ້າເອງກໍມາຕໍ່ໜ້ອຍໜຶ່ງ ພີ່ນ້ອງ ຖາມເລື່ອງຜົວເລື່ອງອັນນີ້ເກົ່າລະ ກະພໍ້ຜົວບໍ່ດີຫັ້ນແຫຼະ ເອົາວ່າຊັ້ນຊະ. ກະເຈັບຊ້ຳນ້ຳໃຈເນາະ ກໍບໍ່ໄຫວ ຈຳເປັນຕ້ອງໄດ້ແຍກທາງກັນຢູ່ວ່າຊັ້ນ. ແຕ່ລາວເອງກໍຍັງທຳໃຈໃນເລື່ອງອະດີດທີ່ມັນຂົມຂື່ນບໍ່ໄຫວນະ ເອົາແລ້ວກໍໄດ້. ເອີຍ ພີ່ນ້ອງເອີຍ ຊິວ່າແນວໃດ? ແລະ ຂ້ອຍຖາມອີກໜ້ອຍໜຶ່ງແດ່. ຢາກໄດ້ຢູ່ບໍ່? ຢາກໄດ້ຜົວໃໝ່ຢູ່ບໍ່? ຖາມຕົງໆ. ບໍ່ຄິດ. ຍັງບໍ່ທັນຄິດຊ້ຳເນາະ. ໂດຍ. ມັນເປັນແນວໃດ ຄືວ່າແນວນັ້ນ? ຄືວ່າບໍ່ຢາກໄດ້? ຢ້ານ ຢ້ານຄືມັນເປັນແນວນີ້ແຫຼະ. ຢ້ານເຂົາບໍ່ໄດ້ຮັກບໍ່ໄດ້ແພງເຮົາເດ້. ເຮົາກໍຢ້ານມີແມ່ຍ່າສັກເນາະ. ຢ້ານໄປໝົດເລີຍ. ຢ້ານພໍ້ຄືຜູ້ເກົ່ານີ້. ໂດຍ. ຄັນວ່າພໍ້ມັນດີກວ່າເກົ່ານັ້ນກໍຢາກໄດ້ຢູ່ເນາະ ຄວາມໝາຍວ່າ. ແຕ່ຢ້ານມັນບໍ່ພໍຕິ ມັນບໍ່ພໍຄົນດຽວນີ້ຫັ້ນ. ເອີຍ ຢ້ານແຫຼະ ຢູ່ຜູ້ດຽວນີ້ແຫຼະ ສະບາຍໃຈ. ຄັນເພິ່ນຮັບລູກເຮົາໄດ້ ຫຍັງໄດ້ ໃຄແນ່ເນາະ. ມາລ້ຽງລູກຊ່ອຍກັນອີ່ຫຍັງກັນນັ້ນນະ ພີ່ນ້ອງເອີຍ. ຢ່າດອກ ເຈົ້າກໍຍັງອາຍຸຍັງໜຸ່ມຍັງນ້ອຍຢູ່ ຫາກໍ 20 ປີ ພີ່ນ້ອງເອີຍ. ອີກ 4-5 ປີກໍຍັງບໍ່ສາຍດອກ ຢູ່ນຳລູກກ່ອນ ລ້ຽງລູກກ່ອນ. ອີກ 4-5 ປີກໍ 24-25 ປີໜຶ່ງ ກໍຍັງບໍ່ໄດ້ວ່ານັ້ນນະ ເປັນຍັງເດັກນ້ອຍຢູ່ ພີ່ນ້ອງ ສ່ຳບ້ານເຮົາ 20 ປາຍປີນີ້. ກໍເອົາໃໝ່ ຈັ່ງເລີ່ມຕົ້ນໃໝ່ ໃຫ້ລູກໃຫຍ່ໃຄແນ່ ລູກດູແລຕົວເອງໄດ້ແນ່ ພີ່ນ້ອງເອີຍ. ຄືຕອນນີ້ລາວເອງກໍງານການກໍຍັງບໍ່ມີເປັນຫຼັກເປັນແຫຼ່ງ ຈັກຊິເຮັດງານເຮັດການແນວໃດ. ລູກກໍບໍ່ມີໃຜເອົາໃຫ້ ບໍ່ແມ່ນບໍ່ມີໃຜເອົາໃຫ້ດອກ ມັນບໍ່ຢູ່ ແມ່ນບໍ່? ບໍ່ຢູ່ ມັນບໍ່ຢູ່ນຳໃຜ. ຄັນວ່າມີຄົນເອົາລູກໃຫ້ນີ້ ເຈົ້າຢາກເຮັດ ຊິໄປເຮັດວຽກເຮັດງານຢູ່ໃສ? ຢາກຊິໄປວຽງ. ໄປວຽງ? ໂດຍ. ມີງານຢູ່ວຽງບໍ່? ມີ. ມີພີ່ນ້ອງຢູ່ພຸ້ນ? ບໍ່ມີ ໄປອັນນັ້ນນຳໝູ່. ມີໝູ່ຢູ່? ໂດຍ. ໂອເຄເລີຍ ແຕ່ເຈົ້າຊິເອົາລູກໄປນຳເລີຍ ມັນກໍເປັນໄປບໍ່ໄດ້ອີກເນາະ ມັນກໍ ບໍ່ໄດ້ ກໍ ບໍ່ມີໃຜຮັບດອກ. ແມ່ລູກອ່ອນນີ້ ໃຜຊິລ້ຽງ ໃຜຊິຮັບ ພີ່ນ້ອງເອີຍ ຂ້ອຍກໍເຂົ້າໃຈຢູ່ໂຕນີ້. ຄັນວ່າຊິໄປເປັນແມ່ບ້ານ ພັດພໍດີໄປເຮັດເປື້ອນບ້ານເພິ່ນ ລົກບ້ານເບິດເນາະ ກໍເຂົ້າໃຈວ່າມັນລຳບາກລະພີ່ນ້ອງ ແມ່ລູກອ່ອນນີ້. ລຳພັງຄືເມຍບ່າວລີນີ້ນະ ລ້ຽງລູກຊື່ໆ ເພິ່ນກໍຍັງແບບວ່າ ບາງທີເພິ່ນກໍຍັງບົ່ນນະ ເພິ່ນເມື່ອຍ ເພິ່ນເມື່ອຍ. ລາວນີ້ບໍ່ມີຄົນຫາເງິນຫາທອງແລ້ວ ມັນກໍທຸກຢ່າງ ແທບຈະວ່າທຸກຢ່າງ ມັນຂັດສົນຝືດເຄືອງໄປເບິດເລີຍ. ພີ່ນ້ອງ ຂ້ອຍກໍມາຢ້ຽມເດີ ມາແຕ່ກ່ອນກໍມາແວະເຫັນລາວຢູ່ຮ້ານຫັ້ນ ຢູ່ຮ້ານນ້ອງໄຊຫັ້ນ ກໍເວົ້ານຳລາວໜ້ອຍໜຶ່ງ ຮອບກ່ອນ ກໍຮອບນີ້ກໍມີໂອກາດກໍຂຶ້ນມາຢ້ຽມອີກນະ ພີ່ນ້ອງເອີຍ. ບັດນີ້ເງິນທອງເຈົ້າຊິເຮັດແນວໃດ ມັນຈັ່ງຊິພໍມີໃຊ້ມີຈ່າຍບັດນີ້ສາວ? ກໍເກັບຜັກໄປຂາຍ. ໄປຂາຍຜັກຢູ່ບໍ່? ໂດຍ ຫາໜໍ່ໄມ້ຂາຍ. ໄປແລ້ວບໍ່ປີນີ້? ບໍ່ ມື້ນີ້ຄາດອງ. ໄປຂາຍດອງແລ້ວ? ຄາວຽກດອງ. ຄາວຽກດອງ. ມື້ໃດເຈົ້າໄປ? ໄປຕະຫຼອດ. ໄປຂາຍຢູ່ໃສ? ຂາຍຢູ່ຕະຫຼາດບ້ານດົງ. ໄປແນວໃດ? ໄປຢືມລົດໝູ່ ບາງທີກໍໄປນຳໝູ່. ເຈົ້າໄປຫາໜໍ່ໄມ້ແລ້ວໄປຂາຍ? ໂດຍ. ແລ້ວກໍເກັບຜັກໄປຂາຍ? ໂດຍ. ລູກເດ? ລູກໄປນຳ. ລູກກໍເອົາໄປນຳ? ໂອ້ຍ ກໍບະ ເອົາໄປນຳກັນເລີຍ. ໄດ້ເທື່ອເທົ່າໃດຫະ? ໄດ້ 50 ພັນ. ບາງມື້ໄດ້ຫຼາຍກໍໄດ້ປະມານແສນໜຶ່ງ. ແລ້ວກໍເຕີມນ້ຳມັນລົດໃຫ້ໝູ່ແດ່ບາດນີ້. ໂດຍ ເຕີມນຳກັນ ໄປນຳກັນ. ເອົາໄປນຳກັນກັບໝູ່. ໂອ້ ໂອເຄ ໂອເຄ. ມື້ໃດໄປຫາອີກໜໍ່ໄມ້? ຈັກແຫຼະ ມື້ອື່ນກໍໄປ. ມື້ອື່ນກໍໄປ. ໂດຍ. ບໍ່ໄດ້ຄາວຽກ. ລູກເຈົ້າເດ ໄປນຳກັນ? ບໍ່ ໃຫ້ລາວຢູ່ເຮືອນແຫຼະ. ໃຜເອົາ? ແມ່ຫັ້ນແຫຼະ. ໂອ້ ແມ່ເຈົ້າ. ໃຜແຫຼະ ພີ່ນ້ອງເອີຍ. ລາວບໍ່ຢູ່ ແຕ່ຂ້ອຍຫາອັນ ຫາແຕ່ເຊົ້າ ແລ້ວກໍຕອນທ່ຽງກໍຄ່ອຍເມືອ. ຟ້າວໄປຟ້າວມາ. ໂດຍ. ວ່າຊັ້ນຊະ. ໂອເຄ ໂອເຄ. ຄັນຂ້ອຍບໍ່ຈັກເດ້ ຄັນຂ້ອຍມາພໍ້ກັນ ພໍ້ເຈົ້າໄປຫາໜໍ່ໄມ້ຂາຍກະຊິຊື້ນຳຢູ່ດອກ. ຊິຊ່ອຍຢູ່ດອກ ບໍ່ຕ້ອງໄປຂາຍໄກ. ໄປບືນເນາະ. ໂດຍ. ໂອ້ ພີ່ນ້ອງ ລາວພັດບໍ່ມີໂທລະສັບ ບໍ່ໄດ້ມີໂທລະສັບຊ້ຳ. ບໍ່ມີ. ມັນກໍໄດ້. ຈະມາປະມານຈັກໂມງ? ປະມານ 11 ໂມງນີ້ແຫຼະ. ປະມານ 11 ໂມງ. ໂດຍ. ເອົາຈັ່ງຊີ້ຊະ ມື້ອື່ນນະຂ້ອຍຊິມາຊື້ນຳເດີ. ໂດຍ. ເຈົ້າບໍ່ຕ້ອງໄປຂາຍໃສກະຢ່າ. ເຈົ້າໄປຫາມາໂລດ ເຈົ້າເຮັດໄວ້ເປັນຖົງ ຖົງເທົ່າໃດເຈົ້າເຮັດແຕ່ເກົ່າ? ໂດຍ. ຖົງເທົ່າໃດ? ເຮັດຂາຍຖົງເທົ່າໃດແຕ່ເກົ່າ? ຖົງ 20 ພັນ. ຖົງ 20 ພັນ. ໂອເຄ ໂອເຄ ເຈົ້າເຮັດໄປໂລດ ໄດ້ຈັກຖົງກໍແລ້ວແຕ່ເດີ. ໂດຍ. ດຽວຂ້ອຍມາ ດຽວຂ້ອຍຊິມາຊື້ຊ່ອຍດອກ. ມື້ອື່ນ ພີ່ນ້ອງເອີຍ ກະຂ້ອຍມາກໍບໍ່ຮູ້ວ່າເວລາໃດ ແຕ່ກໍຢາກໃຫ້ເຈົ້າບອກໃຫ້ນ້ອງໄຊກໍໄດ້ ຄັນນ້ອງໄຊຢູ່ແລ້ວ. ໂດຍ. ໃຫ້ນ້ອງໄຊສົ່ງຫາຂ້ອຍກໍໄດ້ ຊິມາ. ບໍ່ມີເຟສບາ. ແລ້ວກໍເອົາ ເຮີ້ຍ ບໍ່ວ່າ ບໍ່ມີເຟສອ້າຍ. ບໍ່ມີ. ຄືເຫັນມັນເດ້ງຂຶ້ນຢູ່ ຕັນຍົງ ຕັນຍົງຢູ່. ຮະ? ເຂົາຫຼິ້ນເຟສໃໝ່ແລ້ວ. ເຈົ້າຫຼິ້ນເຟສໃໝ່ເລີຍ? ໂອ້ຍເນາະ ເປັນຫຍັງຄືຕ້ອງຫຼິ້ນເຟສໃໝ່? ໂທລະສັບເກົ່າມັນຕຸຍແລ້ວ. ມັນຕຸຍເລີຍ. ຊ່າງວ່າແທ້. ຂ້ອຍໄປປະເດີສາວເດີ ບັດນີ້ເດີ. ໂດຍ. ແນວໃດກໍຈັ່ງວ່າກັນ. ຊື້ເລກຊື້ເບີຢູ່ບໍ່ເຈົ້າ? ຊື້ເລກຢູ່ບໍ່? ບໍ່ເຄີຍ. ບໍ່ເຄີຍຊື້ເລກ. ລູກກິນຂະໜົມກໍບໍ່ກຸ້ມຊື້ເລກ. ຢ້ານວ່າບາງຄົນບໍ່ກ່ຽວເດ້ ຊື້ຢ່າງດຽວເນາະ. ໃຊ່ ຄັນຖືກເລກມື້ແລງນີ້ 400 ລ້ານ ເຈົ້າຊິຊື້ຫຍັງ? ເຈົ້າຊິເຮັດຫຍັງກ່ອນ? ເຮັດເຮືອນ. ເຮັດເຮືອນ. ຊື້ເຂົ້າກິນກ່ອນ. ຊື້ເຂົ້າກິນກ່ອນ ເຮັດເຮືອນຢູ່ເນາະ. ໂດຍ ເຮັດເຮືອນກໍຄ່ອຍຊື້ເຂົ້າກິນກ່ອນ ບໍ່ມີເຂົ້າເລີຍ. ບໍ່ມີເຂົ້າຕິ? ໂດຍ. ເອົາແລ້ວພີ່ນ້ອງເອີຍ. ກະບະ ລົດຈັກລົດເບີກະມີໃຫ້ລາວ ພໍໄດ້ໄປຂາຍນ້ຳໄມ້ນ້ຳມັນຂາຍຢູ່ເນາະ. ບໍ່ມີ ມີແຕ່ໄປຢືມລົດອັນນັ້ນລະບ່າວ. ອັນນັ້ນແຫຼະ. ດຽວນີ້ກໍພໍ່ນ້ອງໄຊບໍ່ໄດ້ມີລົດອັນນັ້ນເກົ່າແລ້ວ ກໍບໍ່ໄດ້ໄປ. ຕະກີ້ຢືມລົດພໍ່ນ້ອງໄຊບໍ່? ໃຊ້ໄປອັນໜຶ່ງໃຊ້. ເພິ່ນເອົາໄປໄວ້ນະ ເອົາໄປ ຍັງບໍ່ຖືກ. ກະບະ ກະເບາະ. ເອົາ ແນວນັ້ນແລ້ວ ຂ້ອຍໄປປ້າກ່ອນ ນີ້ຂ້ອຍໄວ້ໃຫ້ ໄວ້ຊື້ຂະໜົມໃຫ້ລູກເຈົ້າເດີ. ຈັ່ງໃດກໍສູ້ໆເດີສາວເດີ. ໄປປ້າກ່ອນ ເຮັດຈັ່ງໃດ ຊີວິດມັນເປັນໄປແລ້ວ. ພີ່ນ້ອງເອີຍ ຢູ່ດີມີແຮງເດີ. ໂດຍ. ເຈົ້າ ເຈົ້າ ໄປກ່ອນ ຮ້ອນ ອາກາດຮ້ອນ ໂທລະສັບກໍ ປູ້ ພີ່ນ້ອງເອີຍ ບຶດໆເລີຍ. ຂໍໄມໃຫ້ຂ້ອຍແດ່. ໄປ ພີ່ນ້ອງເອີຍ ເດີນທາງກ່ອນ ເຮົາກໍໄດ້ບັດນີ້ ລາວກໍຢູ່ນີ້ແຫຼະເນາະ ທັງສາວລາວກໍໄດ້ ເຈັບຊ້ຳນ້ຳໃຈ ເລີກກັບຜົວວ່າຊັ້ນ ມາອາໄສລ້ຽງລູກຢູ່ເຮືອນນ້ອງໄຊນີ້ແຫຼະ. ໄປຢູ່ດີມີແຮງ ແນວໃດກໍຝາກລາວແດ່ພີ່ນ້ອງເອີຍ ຫາໜໍ່ໄມ້ຂາຍລາວວ່າ ຫາໜໍ່ໄມ້ຂາຍລ້ຽງລູກລ້ຽງເຕົ້າ ຢູ່ດີມີແຮງ ບາຍບາຍ.